ເຈັດ ແປດ ເກົ້າ. ອັນນີ້ກະຫາກະມາແຕ່ໃນເມືອງນີ້ ເສັ້ນທາງມາແຕ່ພຸ້ນນະ. ແດດກະແດດ ໂອ້ຍ ແດດແທ້. ອັນນີ້ກະເສັ້ນທາງເຂົ້າບ້ານພະນົມໄຊນ້ອຍ. ຍ່າງເລີຍ ຍ່າງເລີຍ. ອັນນີ້ກໍຄືນາງສາວນ້ຳຝົນຄົນງາມ. ຫຼຽວເບິ່ງນ້ຳຝົນນະ. ແດດບໍ່? ແດດ ແດດ. ອັນນັ້ນກໍເປັນທົ່ງນາເນາະ ທົ່ງນາບ້ານ ບ້ານເຂົາທາງບ້ານ ບ້ານຫຍັງເກາະ? ບ້ານພະນົມໄຊນ້ອຍ. ແລ້ວກໍອັນນີ້ເປັນທົ່ງນາບ້ານພະລານເໜືອ. ທາງເຂົ້ານີ້ກໍຈະເປັນ ຈະເປັນທາງເຂົ້າບ້ານພະນົມໄຊນ້ອຍ ເປັນທາງເຂົ້າບ້ານຂ້ອຍເອງເນາະ. ນີ້ກໍເປັນທົ່ງນາ. ຍາມແລງນີ້ບັນຍາກາດດີໆ ງາມເດ້. ອັນນີ້ກໍເປັນສາວຄົນງາມ. ອັນນີ້ແດດກໍແດດ ອັນນີ້ ໂອ້ຍ ເມື່ອຍເດ້. ອັນນີ້ກໍ ໂອ້ຍ ເມື່ອຍເດ້. ຍາມນີ້ກໍເຂົ້າຊາວບ້ານ ຊາວບ້ານ ບ້ານພະລານເໜືອບໍ? ຖ້າພະລານເໜືອ ຫຼື ພະລານໃຕ້ ເຂົາຈະເປັນເຮັດນາແຊງເນາະ. ຍາມນີ້ກໍແລ້ວນາປີ ແລ້ວກໍກ່ຽວນາປີແລ້ວກໍເຂົາຊິເຮັດນາແຊງຕໍ່ເນາະ. ມັນເປັນທົ່ງນາ ພຸ້ນ ມາແຕ່ພຸ້ນແຫຼະ. ນີ້ ທັກທາຍສະບາຍດີຢູ່ຫັ້ນ. ແດດຫຼາຍວ່າຊັ້ນ. ໄປຍ່າງ.